ສະບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນກົກມັນປ່າພີ່ນ້ອງ, ກົກມັນປ່ານີ້ເດ້. ຍາມນີ້ຍາມຝົນນີ້ຊິເປັນໝາກເດີພີ່ນ້ອງເດີ, ນົກມັກກິນແທ້ເດີພີ່ນ້ອງເດີ. ນີ້ຕົ້ນຊິມັກເປັນສູງ, ມັກຢູ່ນຳບ່ອນນ້ຳຈືມ ນຳນ້ຳຄຳ ນຳດົງ ນຳໂຄກ, ແຕ່ວ່າມີ ເພິ່ນມັກຢູ່ບ່ອນມີນ້ຳເດີ ນ້ຳຈືມເດີພີ່ນ້ອງເດີ. ກົກມັນປ່ານີ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງໄດ໋ພີ່ນ້ອງ, ກົກມັນປ່ານີ້ເດີ. ຜູ້ໃດທີ່ເປັນລິດສີດວງກົ້ນ ເອົາແກ່ນມາຕົ້ມກິນເດີພີ່ນ້ອງເດີ, ແກ່ນມາຕົ້ມກິນ. ຜູ້ໃດທີ່ເປັນເລືອດຈາງ ເອົາແກ່ນມາຕົ້ມກິນ, ຜູ້ໃດທີ່ເປັນເລືອດຈາງກໍໄດ້ເດີພີ່ນ້ອງເດີ. ເປັນຢາບຳລຸງກຳລັງ ບຳລຸງສຸຂະພາບ ບຳລຸງຮ່າງກາຍເຮົາເດີພີ່ນ້ອງເດີ. ເອົາແກ່ນມັນມາເດີ, ຕົ້ມກິນກໍໄດ້ ບອງເຫຼົ້າກໍໄດ້. ລົດຊາດລະຊິຂົມໆ ຫຶນໆເດີພີ່ນ້ອງ. ແກ່ນເຫຼືອງ ແກ່ນຂາວ ແຕ່ວ່າບໍ່ເຫຼືອງຫຼາຍ ຂາວຫຼາຍກວ່າເດີພີ່ນ້ອງເດີ. ກົກມັນປ່ານີ້ ແຕ່ວ່າເຮົາຊິປູກເອໄວ້ຢູ່ເຮືອນຢູ່ຊານ ກໍເປັນໄມ້ມົງຄົນໃຫ້ເຮືອນໃຫ້ຊານເຮົາໄດ້ພີ່ນ້ອງເອີຍ, ໃຫ້ຢູ່ເຢັນເປັນສຸກໄດ້ ຢູ່ດີມີແຮງໄດ້. ປູກຢູ່ເຮືອນຢູ່ຊານກໍດີໄດ໋ພີ່ນ້ອງ, ເພິ່ນມັກເປັນຮົ່ມ ຍາມແລ້ງຍາມຝົນກໍເປັນຮົ່ມຕະຫຼອດ, ໃບຊິບໍ່ຫຼົ່ນ ຊິຖອດໃບເດີ. ນົກມັກກິນແທ້ໆນີ້ ຍາມນີ້ເດີພີ່ນ້ອງເດີ. ຈື່ຈຳນຳໄວ້ ຜູ້ຂ້າບ່າວຖາວອນ ມາແນະນຳໃຫ້ຮູ້ຈັກນຳກິນນຳໃຊ້ນຳກັນເດີພີ່ນ້ອງເດີ. ກົກມັນປ່າ ແຕ່ລະທ້ອງຖິ່ນກໍຊິມີຢູ່ເນາະພີ່ນ້ອງເນາະ, ຢູ່ນຳໂຄກນຳເຫຼົ່າເດີພີ່ນ້ອງເດີ, ນຳດົງນຳພູກໍມີເດີ ກົກມັນປ່ານີ້ເດີ. ຈື່ຈຳນຳໄວ້ເດີພີ່ນ້ອງເດີ. ຖ້າຜູ້ໃດເປັນພະຍາດດັ່ງກ່າວກໍເອົາໄປກິນໄປຕົ້ມເດີພີ່ນ້ອງເດີ, ໄປກິນໄປໃຊ້ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ.